ງານວາງສະແດງຢາພື້ນເມືອງລາວຂອງສະມາຄົມອະນຸລັກຢາພື້ນເມືອງລາວ ຄັ້ງນີ້ເປັນຄັ້ງທີ 2 ຂອງທາງສະມາຄົມອະນຸລັກຢາພື້ນເມືອງລາວໄດ້ຈັດຂຶ້ນຢ່າງເປັນທາງການ, ສືບຕໍ່ຜົນສຳເລັດຈາກປີກ່ອນ ແລະ ເປັນການຢືນຢັນວ່າຢາພື້ນເມືອງລາວມີສັກກະຍະພາບສູງ ທາງດ້ານການຮັກສາ, ສົ່ງເສີມສຸຂະພາບ ແລະ ການພັດທະນາເປັນສິນຄ້າອອກສູ່ຕະຫຼາດວຽກງານການແພດການຢາພື້ນເມືອງລາວ, ໂດຍຕິດພັນເຖິງມໍລະດົກທາງວັດທະນະທຳ ແລະ ຄວາມຮັ່ງມີທາງດ້ານທຳມະຊາດຂອງປະເທດລາວ ທີ່ຄວນຖືກອະນຸລັກ ແລະ ພັດທະນາໃຫ້ທັນສະໄໝ. ເຊິ່ງທ່ານ ຄຳພາ ຫຼ້າບຸນຫຼາຍ ເຈົ້າຂອງຜະລິດຕະພັນຢາພື້ນເມືອງລາວພາກໃຕ້ ກາພູເຂົາຄຳ ໄດ້ໃຫ້ຮູ້ວ່າ. ທີ່ໄປທີ່ມາຂອງຢາພູຄຳນີ້ແມ່ນ ແຕ່ກ່ອນລະແມ່ນເຮົາມັກຮັກໃນຢາພື້ນເມືອງຢູ່ແລ້ວເນາະ ແລະກະຈຶ່ງໄດ້ມີໂອກາດເຂົ້າໄປບວດເນາະ ໄປບວດແລະກະໄດ້ໄປສຶກສານຳຄູບາອາຈານທີ່ເພິ່ນເກັ່ງກ່ຽວກັບຢາພື້ນເມືອງຢູ່ແລ້ວເນາະ. ພໍດີເຮົາຮຽນຈົບເນາະ ຮຽນຈົບແລ້ວເຮົາກະໄດ້ມາຜັນຂະຫຍາຍເນາະ ມາຜັນຂະຫຍາຍເຮັດພື້ນເມືອງພາກໃຕ້ ອາຈານ ສີວິໄຊ ຫັ້ນເນາະ ເພາະວ່າເຮົາກະໄດ້ເຊີນເພິ່ນມາເປັນພຣີເຊັນເຕີໃຫ້ໃນແບຣນເຮົາຫັ້ນເນາະ. ແຕ່ເນື່ອງວ່າເພິ່ນໄດ້ເຂົ້າບວດນຳພະພຸດທະສາສະໜາເນາະ ເນື່ອງວ່າມັນຫຍຸ້ງຍາກຫຼາຍຢ່າງເນາະ ກະເລີຍວ່າເຮົາກະໄດ້ຍົກແບຣນໂຕນັ້ນໄປເນາະ ກະຈຶ່ງໄດ້ສ້າງໂຕນີ້ ແບຣນພູຄຳຂຶ້ນມາ ຈຶ່ງວ່າເກີດມີຢາພື້ນເມືອງລາວພາກໃຕ້ກາພູຄຳນີ້ເນາະ. ເຮົາຜະລິດຢາໂຕນີ້ແມ່ນສຳລັບແບຣນພື້ນເມືອງພູຄຳນີ້ຜະລິດພາຍໃນປີນີ້ເນາະ ແຕ່ວ່າແບຣນທີ່ເຮົາເຮັດກ່ອນໜ້ານັ້ນແມ່ນ 3-4 ປີແລ້ວ. ປັດຈຸບັນນີ້ເຮົາໄດ້ພັດທະນາຜັນຂະຫຍາຍມາແມ່ນມີ 16 ຊະນິດເນາະ. ໃນຫັ້ນມັນຈະມີທັງປົວໄຂຫຼັງ, ສະກັດໜິວເນາະ ແລ້ວກະຢາດີກະເພາະເນາະ, ປົວປອດ ແລ້ວກະຫົວໃຈ ແລ້ວກະປົວໄທຣອຍເນາະ ແລ້ວກະອື່ນໆຫຼາຍໆຢ່າງເນາະ ທີ່ເຮົາຜະລິດ. ຄວາມຕ້ອງການຂອງລູກຄ້າເນາະ ທາງສັງຄົມ ແຕ່ມັນຕອບໂຈດທີ່ເຮົາຜະລິດອອກມາແລ້ວ ແລະເຮົາຈຳໜ່າຍເນາະ ຈຳໜ່າຍແລ້ວມັນມີຄວາມຕອບໂຈດທີ່ລູກຄ້າເອົາໄປກິນ ແລ້ວຖືວ່າມັນຖືກມັນດີເນາະ ແລ້ວເພິ່ນກໍມາຊື້ຊ້ຳເລື້ອຍໆຫັ້ນນະ ແລ້ວເຮົາກໍຈຶ່ງໄດ້ເຮັດອອກມາເລື້ອຍໆ. ໂຕຄືຢານີ້ແມ່ນເຮົາຈະບອກປະຊາຊົນວ່າ ຫາພືດແບບນີ້ແບບນີ້ໃຫ້ເຮົາແດ່. ເຮົາຈະເອົາທາງໃຕ້ ແລະທາງເໜືອ ທາງແຂວງວຽງຈັນແດ່ ທາງໃຕ້ແດ່. ຫຼັກໆແລ້ວແມ່ນທາງໃຕ້ເນາະ ທີ່ເຮົາສ້າງຂຶ້ນມາເນາະ ເພາະວ່າໂຕນີ້ແມ່ນເຮົາຈະໃຫ້ທາງປະຊາຊົນເປັນຜູ້ຫາໃຫ້ເຮົາເນາະ. ເຮົາສຶກສາແລ້ວກໍຊອກນຳຕຳລາທີ່ເຮົາຮຽນມານຳຄູບາອາຈານຫັ້ນເນາະເຈົ້າ. ປັດຈຸບັນນີ້ຜົນຕອບຮັບຖືວ່າດີຫຼາຍເນາະ ເພາະວ່າເຮົາກໍຂາຍມາໄລຍະໜຶ່ງແລ້ວເນາະ ຖືວ່າຜົນຕອບຮັບນີ້ລູກຄ້າກໍຊື້ຫຼາຍເນາະ ແລະຄວາມຕ້ອງການນີ້ກໍຫຼາຍເຈົ້າ. ຄືປັດຈຸບັນນີ້ເຮົາກໍໄດ້ຂະຫຍາຍທຸລະກິດ ອັນນັ້ນ ຕົວແທນຈຳໜ່າຍຖືວ່າທົ່ວປະເທດເນາະເຈົ້າ. ຄືປັດຈຸບັນນີ້ສັງຄົມໃຫ້ຄວາມສົນໃຈພື້ນເມືອງນີ້ຖືວ່າຫຼາຍເນາະ ໃນປັດຈຸບັນ. ສຳລັບພື້ນເມືອງອັນຂອງເຮົາເນາະ ຖ້າວ່າລູກຄ້າອັນດັບໜຶ່ງທີ່ເຂົາຄິດເຖິງເລີຍກໍຄືສະກັດໜິວ ແລະກະປົວໄທຣອຍ ຫົວໃຈເຈົ້າ. ໃນສາມຢ່າງນີ້ຖືວ່າເດັ່ນກວ່າໝູ່ຂອງເຮົາເນາະ. ເຮົາເຮັດສົ່ງສະເພາະພາຍໃນເຈົ້າ ຍັງບໍ່ທັນຕີອອກຕ່າງປະເທດເທື່ອເຈົ້າ. ສຳລັບລູກຄ້າທີ່ວ່າສົນໃຈເນາະ ສາມາດຕິດຕໍ່ທາງຕົວແທນຈຳໜ່າຍເຮົາທົ່ວປະເທດເນາະ ແລະ ຫຼື ໂທເຂົ້າມາເບີຂ້າພະເຈົ້າກໍໄດ້ເນາະ 22497898 ເນາະເຈົ້າ.